ຢາກຊິຖາມນ້ອງເບິ່ງຄັກໆ ໄດ້ບໍ່ນໍ? ການອັດເພງຂອງພວກເຮົານີ້ກໍຖືວ່າເປັນໜຶ່ງມື້ເຕັມເນາະ. ໂດຍ ມາຮອດນີ້ນີ້ນ້ອງຊາຍເຮົາກໍຖືວ່າຈັດ ໂອ້ ກໍຖືວ່າຈັດຖືກອົກຖືກໃຈເນາະ. ເອົາເດ້ ມີຫຍັງກໍຝາກ ໂອເຄ ຝາກຊ່ອງແດ່ ຝາກເຂົາຈະຕິດຕາມໄດ້. ກ່ອນອື່ນເນາະ ກະກັບສະບາຍດີແຟນຄລັບຂອງອັນນ່າ ຊ່ອງກຶມມຸຫາກິນເນາະ. ເຈົ້າ ເຈົ້າ. ເປັນຊ່ອງທາງອັນນ່າ ຢູທູບ ທີ່ມື້ນີ້ເພິ່ນໄດ້ມາອັນນ່າ ນຳໃຊ້ຫ້ອງອັດຂອງເຮົາເນາະ ກໍຄື ເຈົ້າ ຫ້ອງອັດຊົນຊຶງມິວສິກ. ເຈົ້າ. ຢູ່ນີ້ມັນຈະເຮັດຕັ້ງແຕ່ເຮັດດົນຕີ. ເຈົ້າ. ສອງມາ ຖ່າຍທຳຕັດຕໍ່ວິດີໂອ, ສາມ ຂຽນບົດສະແດງ ແລ້ວກະຢູ່ໃນນີ້ຈະມີມິກມາສເຕີລິງພ້ອມເນາະ. ເຈົ້າ. ແລ້ວກະຖ້າຫາກວ່າໃຜທີ່ສົນໃຈເນາະ ກະເຂົ້າມາໃຊ້ບໍລິການໄດ້ເນາະ. ຍິນດີ ເຈົ້າ ອັນນ່າ ໃຫ້ຄຳປຶກສາ ແລ້ວກະຍິນດີຝາກຜົນງານເນາະ. ເອົາເນາະ ດຽວນີ້ຖືວ່າເຮົາມາຮອດຫ້ອງອັດຂອງນ້ອງຊາຍເດຊາແລ້ວເນາະ. ຕິດຕາມໄປນຳກັນເບິ່ງວ່າຈະເປັນແນວໃດເນາະ. ເຂົ້າໄປເບິ່ງນຳກັນເລີຍ. ທີມງານມານຳກັນກໍສາມສີ່ຄົນມື້ນີ້ເນາະ. ສະບາຍດີເຂົາເລີຍແມ່. ສະບາຍດີ. ຊາຍເຮົາເນາະ. ສະບາຍດີ. ຝາກຕິດຕາມແດ່ເດີເນາະ. ມື້ນີ້ນີ້ຖືວ່າເຈາະຄິວຜູ້ອື່ນເນາະ ເນາະເດເນາະ. ເຈາະຄິວຜູ້ອື່ນມອບໃຫ້ອ້າຍໂດຍສະເພາະເນາະ. ແມ່ນ. ເອົາ ໂອເຄ ໂອເຄ ເອົາຕິດຕາມໄປນຳກັນເບິ່ງເນາະວ່າຜົນມັນອອກມາຈະໄດ້ແບບໃດເນາະ. ໂອ້ ຫ້ອງອັດລາວກໍຖືວ່າອຸປະກອນຄົບຊຸດເດີພີ່ນ້ອງເນາະ. ເປັນກີຕາ ເປັນຄີບອດເນາະ ມືກອງ ມືເບສ ນີ້ຄົບຊຸດເນາະ. ອັນນີ້ກໍຖືວ່າເປັນທີມງານເຮົາມານຳກັນເນາະ ນີ້ເນາະ. ທ່ານເຕີຍມາແຕ່ເມືອງບາງບົດເດີນີ້ເດີ. ອັນນີ້ກໍຖືວ່າສ່ຽວເຮົາ ສ່ຽວ ປິດໜ້າມາທາງນີ້ລູກສ່ຽວໂຕ. ສະບາຍດີເດີສ່ຽວ. ເຈົ້າ. ໂອ້ ສະບາຍດີ. ມື້ນີ້ຫາສ່ຽວມາອັດເພງ. ໂອເຄ ໂອເຄ ຫ້ອງອັດມັນກໍຈະປະມານນີ້ເນາະ. ເຮົາຈະເຂົ້າມາແນວນີ້ ປະມານນີ້ເນາະພີ່ນ້ອງເນາະ. ຕາມໄປເບິ່ງ ຕິດຕາມໄປເບິ່ງນຳກັນເບິ່ງວ່າ ຜົນອອກມາມັນຈະເປັນແບບໃດເນາະ. ເຕັມທີ່ ເຕັມທີ່ມື້ນີ້ ຮູ້ສຶກວ່າກົດດັນເລີຍ. ຢ່າໄປດັນແຮງເລີຍ. ຮູ້ສຶກວ່າກົດດັນ ໄຄແຕ່ວ່ານ້ອງຊາຍເຮົາຖືເປັນກັນເອງເນາະ. ເຂົ້າໃໝ່ເນາະ ເອົາ ຢ່າລົງພໍກັນບໍ່ນີ້ ເສື້ອຜ້າ. ແມ່ນງ່າຍພີ່ນ້ອງເອີຍ ເພງກໍ 3 ຊົ່ວໂມງພີ່ນ້ອງເອີຍ. ເປັນຄົນອື່ນເຂົາເຕະຖິ້ມເມືອເລີຍ. ມັນແກ່ເສື້ອເຂົ້າໄປແລ້ວພີ່ນ້ອງ ແກ່ເສື້ອແລ້ວ ຄຽງແຂ້ວແລ້ວນະ. ຊີວິດຜູ້ຊາຍບໍ່ຫຼໍ່ ຊີວິດຜູ້ຊາຍບໍ່ຫຼໍ່. ແບບນີ້ລະ. ເປັນຈັ່ງໃດ? ເປັນຈັ່ງໃດເຈົ້າ? ໃຫ້ເປີດປະຕູໃຫ້ເລີຍກໍໄດ້ ໃຫ້ອ້າຍແອມັນເຂົ້າໄປໃນ. ເປັນຈັ່ງໃດ? ໝົດເຊົ້າເນາະ ເຮົາອັດເພງຫັ້ນໄດ້ເພງໜຶ່ງ. ດຽວນີ້ນີ້ກໍຖືວ່າດັງໄຟ ກຳລັງຕົ້ມໄກ່ກິນເນາະ. ເຂົ້າສວຍເຮົານີ້ ຕົ້ມໄກ່ເນາະ. ໂອ້ ນ້ອງຊາຍເຮົາເຮັດໃຫ້ກິນຄັກໆມື້ນີ້ ຕົ້ມໄກ່ຄັກໆ ພີ່ນ້ອງເອີຍ. ບັນຍາກາດຕາມສວນ. ນີ້ທາງຫົວໜ້າເຮົາມື້ນີ້ມາອັດເພງມື້ນີ້ ຄົວແຕ່ງກິນເນາະ ແບບທຳມະຊາດເລີຍພີ່ນ້ອງ. ໂອ້ ບໍ່ເປັນທຳມະດາເດີພີ່ນ້ອງເດີ ອັດເພງນີ້ເດີ ແຕ່ເຊົ້າມາຮອດ 3 ຊົ່ວໂມງພີ່ນ້ອງ. ຂ້ອຍນັ່ງຖ້າ 3 ຊົ່ວໂມງ ຂ້ອຍຈົນຫຼັບ. ກິນເຂົ້າສວຍກ່ອນພີ່ນ້ອງ ກິນເຂົ້າສວຍໄປຕໍ່ອີກສອງເພງ. ລໍຖ້າຟັງຜົນງານເດີ ມັນຈະອອກມາແບບໃດ. ຢ່າໄປແຕກ ຢ່າໄປຕື່ນເດ້. ເປີດແຕກຕື່ນບໍ່ໄດ້ເດ້. ໄປຟັງແລ້ວກໍກົດໄລກົດແຊໃຫ້ແດ່ FC. ຄັນເພງນີ້ດັງຮອດ 1 ລ້ານວິວ ອ້າຍລາວວ່າຊິແຈກເສື້ອວ່າຊັ້ນ ກາງເກງໃນມືສອງ. ບໍ່ 1 ລ້ານວິວ 5,000 ວິວກໍໄດ້ເຈີແລ້ວນະ. ແຈກເສື້ອ ເລືອກເອົາວ່າຊິເອົາກາງເກງໃນມືມິກ ຫຼືຊິເອົາກາງເກງໃນນັກຮ້ອງ ກາງເກງໃນມືສອງ. ເຮັດຮູບຊະເລີຍ. ໂອ້ ຝາກ FC ຕິດຕາມເດີພີ່ນ້ອງເດີ FC ທຸກຄົນເດີ. ນັກຮ້ອງເຮົາເນາະ. ບໍ່ຂໍຫຼາຍນະ ປະມານ 5,000 5,000 ກໍໂອເຄແລ້ວບໍ່ 5,000 ນ້ອຍໂພດວ່າເດ. ນ້ອຍໂພດ. ນ້ອຍໂພດເນາະ. 100,000 ວິວເລີຍຊະ. ເອົາຈັກລ້ານຊະ. ບໍ່ວ່າບໍ່ໄດ້ ບໍ່ຮອດ. ຄິດໜັກນຳເພງນີ້ ໜ້າຫຍຸ້ງເລີຍ. ໂອ້ຍ ໜັກນຳເພງນີ້ ເຂົາອັດເນາະ ຈົນເຫື່ອສະໄດ້ແກ່ເສື້ອເລີຍນະ. ມັນງ່າຍເດີພີ່ນ້ອງ ກ່ອນຈະໄດ້ອອກມາເພງໜຶ່ງບໍ່ງ່າຍ. ຍັບມາພີ້ແມ່ນມີຄວັນໄຟ. ມັນງ່າຍເດ້ພີ່ນ້ອງ ອັດເພງ. ອາລົມບໍ່ໄດ້ຕິ? ອາລົມ ມັນແບບລັກສະນະ ມັນຈະວ່າຈັ່ງໃດວ່າ ເຮົາຂາດການຊ້ອມມາດົນ ສຽງຄໍເຮົາມັນບໍ່ນຸ້ມ ມັນກໍຄືກັບເຮົາເຕະບານນີ້ແຫຼະ ເຮົາບໍ່ໄດ້ເຕະດົນໆ ເຮົາລະມາເຕະ ມັນ ມັນບໍ່ຄ່ອງແຄ່ວເດ້ເນາະ. ເອົາ ພີ່ນ້ອງ ມາເດີ ພີ່ນ້ອງນີ້ ກິນເຂົ້າເດີບັດນີ້ເດີ ຮອດເວລາລະ ເອີ ຄຳໄກ່ນີ້ ຄຳດຽວຕິ ເອີ ໂອ້ ພຸ້ນນະ ແຊບໆ ມື້ນີ້ກິນຕົ້ມໄກ່ເນາະ ພຸ້ນນະ ໂອ້ ຂາໄກ່ ຄຳດຽວ ຂາໄກ່ແຊບໆ ພີ່ນ້ອງ. ເອົາ ຈະໄດ້ປະສ່ຳນີ້ໄດ້ ຈະກິນກ່ອນໄດ້ເນາະ ກິນກ່ອນແລ້ວຈະໄດ້ຂ້ຽວເຂົ້າວຽກໄດ້ນີ້ນະ ຈະໄດ້ມັນຈະຄ່ຳແລ້ວຈະເມືອ ໄລຍະເວລາມັນໄກເນາະ. ເອົາ ເອີ້ນພີ່ນ້ອງກິນເຂົ້າເລີຍໄໝ ເດ້ ເອີ້ນພີ່ນ້ອງກິນເຂົ້າເດ້ ມາກິນເຂົ້ານຳກັນວ່າ ເອີ ເອົາຈັບຂາໄກ່ໂຊເລີຍ ຈັບຂາໄກ່ໂຊເລີຍ ຂາໄກ່ຕົວ ແຊບໆ ນີ້ ໂອ້ ຄັກໆ ພີ່ນ້ອງເນາະ. ອັນນີ້ມີເຈົ້າຂອງແລ້ວ ໃສ່ຖົງສົ່ງ ໃສ່ຖົງສົ່ງເລີຍ ເອີ ເອົາ ທີມງານເຮົາເນາະ ເອົາ ກິນນຳກັນບັດນີ້ເດີ ມາ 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 ເອົາ ກິນເຂົ້າກັນໄດ້ບັດນີ້ນະ ແຊບກັນເດີພີ່ນ້ອງເດີ ກິນເຂົ້າແລ້ວຈະເຂົ້າໄປຫ້ອງອັດຕໍ່ ເອົາ ສ່ຳນີ້ລະ. ທີມງານເຮົາກຳລັງເຂົ້າສູ່ຂັ້ນຕອນທີສອງ ມາລຸຍກັນຕໍ່ແບບຍາວ ໆ ມາລຸຍກັນຕໍ່ພີ່ນ້ອງແບບຍາວໆ ເບິດເຊົ້າໄດ້ເພງດຽວ. ເອົາ ການອັດເພງຂອງພວກເຮົານີ້ກໍຖືວ່າເປັນໜຶ່ງມື້ເຕັມເນາະ ວ່າມື້ນີ້ນີ້ເຮົາມາອັດແຜນຂອງເຮົານີ້ສາມເພງເນາະ ແມ່ນ ແຕ່ວ່າໄດ້ສອງເພງ ແມ່ນ ສອງເພງກໍຈຳຄ່ຳ ເອີ ຈັ່ງໃດກໍຂອບອົກຂອບໃຈເນາະ ເດ້ ມີຫຍັງກໍຝາກ ໂອເຄ ຝາກຊ່ອງເດ້ ຝາກເຂົາຈະຕິດຕາມເດ້ ກ່ອນອື່ນເນາະ ກະກັບສະບາຍດີແຟນຄລັບຂອງອັນນ່າ ຊ່ອງກະມຸຫາກິນເນາະ ເຈົ້າ ເຈົ້າ ເປັນຊ່ອງທາງອັນນ່າ ຢູທູບ ທີ່ມື້ນີ້ເພິ່ນໄດ້ມາອັນນ່າ ນຳໃຊ້ຫ້ອງອັດຂອງເຮົາເນາະ ກໍຄື ເຈົ້າ ຫ້ອງອັດສວນຊຶ້ງມິວສິກ ເຈົ້າ ຢູ່ນີ້ມັນຈະເຮັດຕັ້ງແຕ່ເຮັດດົນຕີ ເຈົ້າ ສອງມາ ຖ່າຍທຳຕັດຕໍ່ວິດີໂອ ສາມ ຂຽນບົດສະແດງ ແລ້ວກະຢູ່ໃນນີ້ຈະມີມິກມາສເຕີລິງພ້ອມເນາະ ເຈົ້າ ແລ້ວກະຖ້າຫາກວ່າໃຜທີ່ສົນໃຈເນາະ ກະເຂົ້າມາໃຊ້ບໍລິການໄດ້ເນາະ ຍິນດີ ເຈົ້າ ອັນນ່າ ໃຫ້ຄຳປຶກສາ ແລ້ວກະຍິນດີຝາກຜົນງານເນາະ ເຈົ້າ ເອົາ ໂອເຄ ຝາກ ຄັດສັ້ນ ແລ້ວກະອີກເທື່ອໜຶ່ງ ອ້າຍກໍຂອບອົກຂອບໃຈເດີ ໂອເຄ ມື້ນີ້ນ້ອງກໍຖືວ່າຕ້ອນຮັບເປັນຢ່າງດີ ໂອກາດໜ້າອາດຈະໄດ້ພົບກັນໃໝ່ເນາະ ໂອເຄ ຖືວ່າມື້ນີ້ນີ້ການອັດເພງຂອງພວກເຮົາກໍຖືວ່າສິ້ນສຸດເນາະ ແມ່ນ ເອົາ ຄັດສັ້ນ ແລ້ວກະມີແຕ່ວ່າຊິຂໍລາ FC ໄປສ່ຳນີ້ເດ້ເນາະ ໂອເຄ ເອົາ ບາຍບາຍ ບາຍບາຍ ເອົາ ໂຊກດີ ເອົາ ໄປຕິດຕາມໃນຄລິບໜ້າເດີພີ່ນ້ອງເນາະ ມື້ນີ້ກໍຖືວ່າສຳເລັດ.